ສະບາຍດີເດີທຸກຄົນ, ມື້ນີ້ທອນກໍຊິມາຕອບຄອມເມັນເອື້ອຍເພິ່ນເນາະ. ເພິ່ນບອກວ່າເພິ່ນເຫັນຂ້ອຍກັບລູກຍ່າງຢູ່ໃນຫ້ອງນ້ຳໂລຕັດພະລາມ 1 ເນາະທຸກຄົນ. ແມ່ນແລ້ວເນາະທຸກຄົນເນາະ, ມື້ນີ້ແມ່ນທອນໄດ້ໄປໂລຕັດເນາະ ກັບລູກຊາຍ ແລ້ວກະກັບເມຍເນາະ, ໄປຕັດຜົມ ແລ້ວກະໄປຊື້ຂອງໃຊ້ເລັກໆນ້ອຍໆເນາະ. ແຕ່ເພິ່ນບອກວ່າເພິ່ນເຫັນທອນເນາະທຸກຄົນເນາະ, ແຕ່ເພິ່ນບອກວ່າຊິເຂົ້າມາທັກຢູ່ ແຕ່ບໍ່ກ້າ ເພິ່ນບອກວ່າ. ຄລິບນີ້ທອນກໍເລີຍຢາກຊິບອກກັບສຳລັບຫຼາຍໆຄົນເນາະ ທີ່ເຫັນທອນ ຫຼືວ່າຮູ້ຈັກທອນ ຫຼືວ່າເຄີຍເບິ່ງຄລິບທອນເນາະ, ຈັ່ງໃດກໍສາມາດເຂົ້າມາທັກທອນໄດ້ເລີຍເດີທຸກຄົນ. ຢາກຊິບອກວ່າເວລາມີຄົນມາທັກທອນນີ້ ທອນໂຄດດີໃຈເລີຍທຸກຄົນ. ຖາມວ່າຂ້ອຍໄປໃສມາໃສກໍມີຄົນທັກບໍ ກໍມີແດ່ເນາະທຸກຄົນເນາະ. ຄືມື້ວານນີ້ທອນແວ່ຄອງເຕີຍ ຫຼືວ່າໄປຊື້ຂອງຢູ່ຄອງເຕີຍ ກໍມີເອື້ອຍຜູ້ໜຶ່ງເພິ່ນທັກທອນ ເພິ່ນຈຳທອນໄດ້ທຸກຄົນ, ເພິ່ນວ່າແມ່ນເຊຟທອນບໍ. ທອນຢາກຊິບອກວ່າທອນໂຄດດີໃຈເລີຍທຸກຄົນ ເວລາມີຄົນມາທັກທອນແບບນີ້. ທອນກໍໄດ້ຊື້ຂອງຊ່ອຍເພິ່ນເລັກໆນ້ອຍໆເນາະທຸກຄົນເນາະ, ແລ້ວກໍໄດ້ຄຸຍກັບເອື້ອຍເພິ່ນຫຼາຍຢ່າງຢູ່, ກໍໄດ້ຖາມເພິ່ນວ່າເອື້ອຍມາຈາກບ້ານໃດ ບ້ານໃດເນາະທຸກຄົນເນາະ, ແຄ່ນັ້ນແຫຼະ. ແລ້ວກໍຄລິບນີ້ທອນກໍຢາກຊິຝາກເຖິງສຳລັບຜູ້ໃດທີ່ເບິ່ງຄລິບທອນ ຫຼືວ່າຮູ້ຈັກທອນເນາະ, ເວລາເຫັນທອນຢູ່ຂ້າງນອກ ຫຼືວ່າທອນໄປຖ່າຍຄລິບຖ່າຍຫຍັງ ຫຼືວ່າໄປຫຼິ້ນໄປທ່ຽວຫຍັງກໍຕາມເນາະທຸກຄົນເນາະ, ເຫັນທອນກໍສາມາດທັກທອນໄດ້ເລີຍເດີທຸກຄົນເດີ, ເຂົ້າມາທັກທອນໄດ້ເລີຍ, ທອນບໍ່ຍິງດອກ.